ໂອ້ ນີ້ ນີ້ ຄວາມໃຫຍ່ນະ. ສະບາຍດີ EP ທີ 2 ເຮົາກະຊິເລາະໄປຫາຢູ່ເທິງເລີຍນະ ເພາະວ່າບ່ອນບ່າວພາງຢູ່ນີ້ ແບບມັນບົກນະ ແລ້ວກະຕົ້ນໄມ້ ຍອມຮັບວ່າຕົ້ນໄມ້ມັນໃຫຍ່ຢູ່ ແຕ່ກະບົກ ເລື່ອງແບບຫາແລ່ນຍາກນະ. ແຖວນັ້ນນະ ແຖວນັ້ນແບບພຽງ ດິນພຽງ ແລ້ວເຂົາເຈົ້າເຄີຍໄດ້ນະ ແຖວນັ້ນ ເຂົາວ່າແລ່ນອອກຫາກິນຫຼາຍ. ຈັ່ງໃດກະຖ້າໄປຕິດຕາມອີກ EP ທີ 2 ວ່າເຮົາຈະໄດ້ອີກຫຼືບໍ່ນະ. ເຮົາຊິພັກຜ່ອນປະມານ 10 ປາຍນາທີ ແລ້ວກະຊິພາກັນຫາເລີຍ ຫາແຕ່ນີ້ຮອດຄ່ຳໆ ຈັ່ງຊິລົງຫາແຖວບ່ອນພັກເຮົານະ. ນີ້ລະ ລະ ອອກ ໂອ້ຍ ໂອ້ ລະ ລະ ຕາຍຊັບຍັກກັນ. ໂອ້ ລຳບາກ ຢຽບນ້ຳຕະຫຼອດ ເກີບບໍ່ມີບາດນີ້. ອຶບ ມັນມີສຽງຢູ່ລຸ່ມນະ ພວກນາຍພານກຳລັງລັດນະ ພຸ້ນນະ ສຽງປະມານນີ້ ສຽງນະ ສີ່ເທື່ອນະ ແຮງ. ນາຍພານນະ. ເຫັນບໍ່? ເກ້ງນະ ມັນມາເປັນຝູງເລີຍ ປະມານ 13 ໂຕນີ້ແຫຼະ ລີງ ລີງໃຫຍ່ນະສອງ. ບ່າວພາງຄິດວ່າກະຮອກນະ ກະຮອກໝໍ ສຸດທ້າຍບໍ່ແມ່ນ. ຈັ່ງໃດກໍຖ້າຕິດຕາມອີກ ເຮົາຖ້າແຕ່ນ້ອງໝາເຫົ່າ ນ້ອງໝາເຫົ່າກະຊິແລ່ນ. ຕອນນີ້ໄດ້ຍິນສຽງນົກແຊວໆຢູ່ ເຮົາພໍໝ່ອງໄຮ່ເຮົາກໍບໍ່ໄດ້ດັກ ເສຍດາຍ ຂອງຫຼິ້ນເອົາມາບໍ່ພໍຊ້ຳ ເພາະວ່ານາຍພານເພິ່ນບໍ່ມີຂອງຫຼິ້ນ ເພິ່ນເອົາຂອງຫຼິ້ນບ່າວພາງ. ສຽງນະສັດຢູ່ເທິງ. ອັນນີ້ເຮົາກະຍັງບໍ່ຮອດບ່ອນເຮົາໄປອີກ ຢູ່ແຖວກາງແຫຼະ ບ່ອນເຮົາຢູ່ນີ້. ຖ້ານາຍພານຂຶ້ນມາກ່ອນ ເພາະວ່ານາຍພານໄປເບິ່ງໝາກໄຮ ໝາກໄຮຢູ່ລຸ່ມ. ພໍແລ່ນໂຕທີສອງແລ້ວ ໃຫຍ່ນະ ປະມານ 2 ໂລປາຍນີ້ແຫຼະ. ພໍດີມັນຂຶ້ນນີ້ກົກທາງໜ້ານະ ນາຍພານຍິງບໍ່ຖືກຊ້ຳ. ເຮົາກະຊິຕັດໄມ້ ຊິລອງຂອງເບິ່ງນະ. ນີ້ກົກໂຕນີ້ແຫຼະ. ບ່າວພາງບໍ່ມີປືນນະ ບ່າວພາງຢູ່ບ່ອນນັ້ນ ເຫັນຢູ່ມັນຂຶ້ນນະ. ນີ້ບ່ອນນີ້ໂລດລົງມາພໍນະ ພໍດີແລ່ນໄປພຸ້ນ ຈຶ່ງຂຶ້ນກົກໂຕນີ້ພຸ້ນ ຢູ່ເທິງ. ຖ້າຕິດຕາມອີກ ໂຕທີສາມແລ້ວ ວ່າເຮົາຊິໄດ້ຫຼືບໍ່ໄດ້ນະ. ພຸ້ນ ນາຍພານກຳລັງຕັດໄມ້ຊິຂອງ ຊິຂຶ້ນຫາຂອງແຖວນີ້ແຫຼະ ຂຶ້ນຕົ້ນໄມ້ນ້ອຍໆນະ. ນີ້ນະ ແລ່ນເຫັນບໍ່? ມັນຈັບຕົ້ນໄມ້ນີ້ ນີ້ ພຸ້ນນະ ເຫັນບໍ່ຫາງມັນນະ? ໂອ້ ມັນຈັບ ມັນກອດແໜ້ນເລີຍ. ເບິ່ງ ບ່າວພາງຊິຊູມເບິ່ງ. ນີ້ນະ ເຫັນບໍ່? ແລ່ນນະ ປາດໂທ້ ໂອ້ ນີ້ ໂອ້ ໂຕທີສອງ ໂຕທີສອງ ໂອ້ ໂຕ ໂອ້ ພໍ່ແມ່ພີ່ນ້ອງເອີຍ ພໍດີນະ ເຫັນແບບທອງນະ ພໍດີບ່າວພາງຍິງນະ ຍິງນະຕົກເສີຍ ສອງແຕ້ມ ນີ້ ໂອ້ ໃຫຍ່ໆໆ ໂຕທີສອງ ໂຕທີສອງ ໄດ້ປະມານ 2 ໂລແລ້ວນີ້ ພຸ້ນນະ ຖືກນະ ເພື່ອຊິຕົກນະ ໂອ້ ດົນເຕີບຢູ່ ໂອ້ ມາແລ້ວ ເອົ້າ ລຸ້ນຕໍ່ໄປ ຄວາມໃຫຍ່ນະ ໂອ້ ເລືອດ ຖ້າລຸ້ນນຳກັນອີກວ່າເຮົາຊິໄດ້ເພີ່ມອີກຫຼືບໍ່ນະ. ເຮົາກໍຊິເລາະຕາມຫ້ວຍເລີຍນີ້ ໄດ້ສອງໂຕແລ້ວ ແລ່ນໂຕໃຫຍ່ ໂຕໜຶ່ງນະ ນາຍພານເພິ່ນກິນແລ້ວ. ສຽງນົກແຊວໆຢູ່ ຍັງບໍ່ທັນກິນເຂົ້າທ່ຽງຊ້ຳ ນາຍພານສາມສີ່ເທື່ອກິນແລ້ວ. ວ່າຊິເຜົານະ ແລ່ນໂຕຖືກບ່າວພາງຍິງນະ ແຕ່ກະຢ້ານແບບອ້າຍຮຽງ ຢ້ານອ້າຍຮຽງຍັງບໍ່ທັນກິນເຂົ້າ ກໍເລີຍແບບຖ້າອ້າຍຮຽງມາກ່ອນ. ອ້າຍຮຽງເລີຍ ແນວໃດ? ສະບາຍດີພີ່ນ້ອງ. ໝານຢູ່ບໍ່? ບໍ່ໝານຈັກໂຕເລີຍ. ຄັ້ງແລກເລີຍຂຶ້ນພູນີ້ບໍ່ໄດ້ຈັກໂຕ. ເລາະເມື່ອຍເລາະ ເຫັນແຕ່ໂຕທະນີ ໂຕທະນີບໍ່ໄດ້ໂຕຄຸງ ຫຼາຍອີ່ຫຼີເນາະ. ປໍ ຫຼາຍ ຂ້ອຍຈົນຢ້ານອີກ ແບບວ່າມັນ ປົກກະຕິມັນເຫັນເຮົາມັນແລ່ນ ອັນນີ້ມັນບໍ່ໄດ້ຢ້ານເລີຍນະ. ໄຕ່ໄປໄຕ່ມາ ໄຕ່ໄປໄຕ່ມາ ທັງລູກທັງແມ່ 20 ໂຕ 20 ປາຍໂຕນີ້ແຫຼະ. ພຸ້ນນະ ບ່ອນນັ້ນນະ ນ້ອງເຫັນໝາກໄຮນະ ໂອ້ ເຕັມເລີຍ. ນົກຫຼາຍບໍ່? ໂອ້ ນົກກະຮອກ ນົກເປົາ ໄດ້ຍິນສຽງໂວກໆ ເທົ່ານັ້ນ. ເທົ່າໃດ? ເບື້ອງນັ້ນເດ້ ເບື້ອງນັ້ນ ຕິດກັບອັນນ່າ ເຂດເຂົາເຈົ້າເດ້ ໄຮ່ໂຕເຂົາເຈົ້າຖາງໃໝ່ໆເດ້ ເຫັນບໍ່? ບໍ່ ບໍ່ໄດ້ເຫັນ. ເບື້ອງນັ້ນນະ ໂອ້ ໄກບໍ່ໂຕນີ້ໄປ? ເອີ ໄກຢູ່. ຕິດກັບທາງບໍ່ ຫຼືຢູ່ເທິງພູ? ຢູ່ເທິງພູ. ເຂົາເຈົ້າມີຄົນດັກແລ້ວບໍ່? ບໍ່ ບໍ່ມີໃຜດັກເລີຍ. ໄຮ່ໂຕນັ້ນເກົ່າແລ້ວ. ເລົ້າບໍ່? ຕິດກັບເລົ້າ? ແມ່ນ ແມ່ນ ເລົ້າ. ເອີ ໂຕມັນຢູ່ຕິດກັບອັນປາຍພູນະບໍ່? ແມ່ນໆໆ. ໃກ້ບ່ອນເຮົານອນໄປບໍ່? ແມ່ນ ໆ. ໃກ້ບໍ່ກັບບ່ອນເຮົານອນໄປນະ? ໂອ້ ໄກເຕີບຢູ່. ຍັງຫຼາຍບໍ່ໝາກໄຮ? ໂອ້ ໝາກໄຮຫາກະຕົກໜ້ອຍດຽວອີ່ຫຼີ ໝາກໄຮຍັງເຕັມຢູ່. ໝາກໄຮໃຫຍ່? ໝາກໄຮນ້ອຍ. ເອີ ສະເພາະດອກ ທາງນີ້ບໍ່ເຫັນເລີຍ ໄປພຸ້ນ. ເທົ່ານັ້ນແຫຼະ ກະຮອກ ນົກ ໂອ້ ນ້ອງໝາເຮົາແລ່ນອີກແລ້ວນະ. ແລ່ນ ເຈ້ ເອີ ບັກນີ້ບໍ່ ມາແຕ່ໃດດາ. ນີ້ຄືໂລລີຢູ່ເທີມ. ນາຍພານເພິ່ນເຫັນແລ້ວ ຕັດໄມ້ຄອງກ່ອນ. ໂອ້ ໝານອີ່ຫຼີຮອບນີ້ນະ. ເຮີ້ຍ ຕີບວມເດ້. ນີ້ ນີ້ ໂອ້ ນີ້ ພຸ້ນນະ ນີ້ ແລ່ນໂຕໃຫຍ່. ນີ້ເຫຼືອ? ຈານເລີ່ມນີ້ນະ ເພື່ອລໍ ມາ ນີ້ມີປີ ນີ້ ຄືរុນຈະປຽບດີກະຢາວ ເຢັນກວ່າໝູດເປົ່າ ຄືເພື່ອລໍ. ເລວມານັ່ງຕະເບີແຊງຈຸມີຫາບໍ່ບອກໄວ້ເລີ ເລີ ຄືຕະແກວຊາຍ ເລີຢູ່ເດີງຈາບໍ່ໄຫວ ໄປເຍົາມານະ ເພິ່ນຕີນປະຕູ ຄື ໄອ້ຈາກູເລາະໂບຍມາ ໄອ້ຈາຕາຍເຍົາ. ກິນເຂົ້ານຳກັນ. ບ່າວພາງຊິຂຸດ ແລ້ວກະຊິເອົາແບບກອງຟືນຫຼາຍໆນະ. ໂຕແລ່ນນະ ມັນຄ້າງບ່ອນນີ້ນະ. ພຸ້ນ ເອົາສູດໄອ້ຮຽງ ຕັ້ງໄຟອີກ. ໂອ້ ບໍ່ໄດ້ທຳມະດາເດ້ສູດເພິ່ນ. ຄວັນໄຟນີ້ເບິ່ງນະ. ຖ້າຕິດຕາມອີກ ໂຕທີສາມແລ້ວ ໃຫຍ່ນະ ສ່ຳບ່າວພາງຍິງນັ້ນເລີຍ ໃຫຍ່. ໂອ້ຍ ເສຍດາຍເດ້ພໍ່ແມ່ພີ່ນ້ອງ ບໍ່ໝັ້ນໃຈປານໃດ ເພາະວ່າຕອນທຳອິດນະ ບ່າວພາງເຫັນກະໂຕນະ ດຽວນີ້ນະ ບໍ່ເຫັນກະໂຕເລີຍ ແຕ່ນ້ອງໝາຍັງເຫົ່າຢູ່ແຖວໆນີ້ ຄືຊິແມ່ນແບບບ່ອນມັນຢູ່ນະ ບ່ອນນີ້ນະ ເພາະວ່າເຄີຍມັນຢູ່ແລ້ວ. ອໍ ຄວັນໄຟນີ້ ເປັນຝາຍ ມາຖົມໄວ້ບ່ອນນີ້. ນີ້ນະ ໄຟເຮົາຍັດໄວ້ທາງໃນ ເຮົາກອງ ພໍດີເຮົາດັງໄຟລຸກ. ສຸດທ້າຍກະບໍ່ໄດ້ຄືເກົ່າ ເມື່ອຍເລີຍ ເຮັດທຸກວິທີກະບໍ່ໄດ້ຄືເກົ່າ ເພາະວ່າອັນນີ້ບໍ່ແມ່ນອາຫານເຮົານະ. ບ່ອນນີ້ນະ ຖ້ຳນີ້ ໂອ້ ຮູທາງໃນນະຫຼາຍບ່ອນນະລິ ກໍເລີຍແບບເອົາບໍ່ໄດ້ນະ ເອົາໄຟລົນກະບໍ່ອອກຊ້ຳ ເຮົາກະຊິກັບແຫຼະ. ຕອນນີ້ 5 ໂມງເຄິ່ງແລ້ວ ແບບນີ້ນະຍອມ. ອີກແລ້ວ ອີກແລ້ວ ອີກແລ້ວ. ໂອ້ ແລ່ນ. ໂອ້ ແລ່ນຂຶ້ນໄວເລີຍ. ເຫັນຕົວນີ້ ພໍອີກແຕ່ບໍ່ໄດ້ນະ. ສຽງນົກເປົ່າ. ພຸ້ນນະ ລົງມານີ້. ໄປເບິ່ງບ່ອນນັ້ນກະບໍ່ທັນຊ້ຳ ແລ່ນອີກ ພາດອີກ. ໂອ້ ພາດມື້ນີ້ສອງ ຈັກໝາກຫຍັງນີ້. ໂອ້ ເບິ່ງໃຫຍ່ນະ ພຸ້ນ ພຸ້ນນະ ສົມນະ ພຸ້ນນະ ຫຼົ່ນນະ ແຖວນັ້ນ ສະໄປເລີຍ. ນີ້ ກົກມັນນະ ພຸ້ນ ມີແນວກິນເດ້. ນີ້ ພໍດີບໍ່ພາງພໍຄ່ຳກ່ອນ ຄັນປະມານ 4 ໂມງນີ້ ດັກບໍ່ນີ້ ໂອ້ ຖ້າຍິງເລີຍກະຮອກ. ໂອ້ ມື້ນີ້ກະຄືວ່າຫາກິນກະພໍໄດ້ຢູ່ ທຳອິດເຮົາວ່າຊິນອນ ແຕ່ໄດ້ອາຫານ ໄດ້ໂຕແລ່ນນີ້ແຫຼະ ໄດ້ແລ່ນສອງໂຕ. ເຮົາກະໄດ້ຝາກຄົນທາງບ້ານ ໄດ້ຝາກພໍ່ແມ່ ອ້າຍນ້ອງ ເມຍ ໄດ້ກິນນຳ. ມື້ນີ້ຄືວ່າເຮົາກັບແລ້ວ ອາຫານເຮົາກໍໄດ້ແລ້ວ ກັບບ້ານກັບຊ່ອງ. EP ນີ້ກະບໍ່ພາງຊິຂໍຈົບເທົ່ານີ້ກ່ອນ. ກ່ອນອື່ນກໍຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ໂອກາດໜ້າພໍ້ກັນໃໝ່. ບາຍບາຍ.